ເຈົ້າຖົງມື ຄອມຟອດເດ້. ເອົາເສັ້ນໜຶ່ງນີ້ນະ. ໂອ້ ຍາວແທ້. ຄັນເປັນອັນນີ້ເທົ່າໃດນີ້ນະ? ມື້ນັ້ນນະ 40 ພັນ ມີຊາວ ມີ ມາ ເອົາເລີຍ ເອົາເລີຍ ເອົາໝົດນີ້ແຫຼະ. ເດີ ໃຫ້ ອັນນີ້ຖົງມືເດ້ ຊິຈ່າຍເນາະ. ໂອ້ ຖົງມືນີ້ເທົ່າໃດ? ຖົງມືນີ້ 10 ພັນ ເປັນ 50 50 ເອົາບໍ່ນຳຍົກໃຫ້ເອົາ. ໂອ້ໂຫ ເດ້ ຕະກີ້ແບກຂຶ້ນໄປປ່າ ບັດນີ້ຍັງແບກຄືເກົ່າຢູ່ຫວາ. ໂອ້ ມັນດຶງແບກ ດຶງແບກເປັນຕົ້ນນະ. ແຕ່ແບກໄກປານໃດບໍ່ໄດ້ເນາະ ປະໂຫຍດເນາະ. ບໍ່ໄດ້ແລ້ວ ໂອ້ ຍອມເລີຍ. ບໍ່ກິນກໍບໍ່ກິນເລີຍຕິ ບັດນີ້ ບໍ່ກິນກໍບໍ່ກິນແຫຼະ. ຈ່າຍເງິນກ່ອນ 50 ໂລ. ຂອບຄຸນເດີ ຂອບຄຸນເດີ ເອື້ອຍວີເນາະ ທາງພີ່ວີ ຂອບຄຸນຫຼາຍໆ ເຂົ້າມາຮອດແລ້ວ. ຝາກໃຫ້ສະຕິກນີ້ ໂອ້ ບຸນລອດ. ເຮີ້ຍ ໄດ້ຂະໜົມເດ້ ໄດ້ ຂອງກິນກໍມີ ເປັບຊີເດ້ ທີວີເບິ່ງກໍມີ. ໂອ້ ຄັກແລ້ວ ເຂົ້າໄປຫັ້ນ. ປາໂທ້ ປາຕິກ ເອົາ ຕິກ ຂອບໃຈປາວີກ່ອນ ກັບອ້າຍຫຼອດ. ອ້າຍຫຼອດມາ ຂອບໃຈກ່ອນ ຂອບໃຈກ່ອນ ຂອບໃຈເດີ ຂອບໃຈເດີ ປາວີ. ຂອບໃຈປາວີຫຼາຍໆນີ້ ຕອນກະສ້າງເຮັດ ທີ່ໄດ້ຊ່ວຍສາວຕິກເນາະ ກໍຄືຊື້ເຂົ້າແດ່ ແລ້ວກະມີຊື້ຄຣີມຫັ້ນ ຄຣີມໜ້າຂາວເພິ່ນສອງອັນ ແລ້ວກະມາຫຍັງ ຄອມຟອດ ຊັກເຄື່ອງຫອມຕື່ມ. ກະແລັມແທ້ບໍ່ມີ ເພິ່ນໄປຊື້ອັນນ່າ ເປັບຊີກັບນ້ຳສົ້ມດີໂດໃຫ້ເພິ່ນ ແລ້ວກໍໄດ້ເຂົ້າມາ 50 ໂລ. ໂດຍ ຕ້ອງຂອບບຸນຂອບຄຸນນຳປາວີໄດ້ເນາະ ຂໍໃຫ້ເອື້ອຍນັ້ນຈົ່ງມີສຸຂະພາບແຂງແຮງ ປະສົບຜົນສຳເລັດທຸກວຽກງານເນາະ ເຮັດສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ ເຮັດອັນໃດກໍຂຶ້ນໃຫ້ເກີນເນາະ ເຮັດຫຍັງກໍຂໍຈະເລີນກ້າວໜ້າຍິ່ງໆຂຶ້ນເນາະ ຢ່າເຈັບຢ່າຈົນ ສຸຂະພາບແຂງແຮງຕະຫຼອດໄປເນາະ. ນີ້ກໍຕົວແທນຂອງພີ່ນ້ອງເຜົ່າຕາເລິງ ກໍຄືສາວຕິກ ຕ້ອງຂອບບຸນຂອບຄຸນພີ່ວີເນາະ ຫຼາຍໆ ທີ່ໄດ້ຊ່ວຍສາວຕິກຕະຫຼອດມາ ບໍ່ວ່າຈະເປັນ ສະບາຍດີທຸກຄົນເນາະ ມື້ນີ້ເຮົາກໍພໍດີໄດ້ຮັບການຊ່ວຍເຫຼືອຈາກພີ່ວີເນາະ ພີ່ວີຈາກນໍເວ ເພິ່ນໄດ້ໂອນເງິນມາຊ່ວຍເຫຼືອສາວຕິກ ກໍຄືຊື້ເຂົ້າ 50 ໂລ ແລ້ວກໍຊື້ຂະໜົມບຸນຫຼອດເດ້. ດຽວເຮົາຊິໃຫ້ບຸນນຳພາເອົາໄປຊື້ ດຽວເອົາລູກເອີຍ ມັນຢຽບເປື້ອນ ລົງໄປຍັງ. ດຽວເຮົາຊິອອກໄປ ໃຫ້ບຸນນຳພາໄປຊື້ ຢູ່ມໍ່ໆນີ້ແຫຼະເນາະ ຢູ່ເຂດບ້ານໄກນີ້. ບຸນນຳພາໄປ. ສະບາຍດີ ຂອບໃຈເດີ ເອື້ອຍວີເດີ ຂອບຄຸນຫຼາຍໆເດີ. ເນຍ ຊື້ເຂົ້າ ໃຫ້ ເຂົ້າກິນແລ້ວ. ໂດຍ ລົດມື້ນີ້ກັນນະ. ໂອເຄ ໄປ ນ້ອງຖອຍເອົາໄປກ່ອນ ອາດຊິເບິ່ງໃຫ້. ເພິ່ນໄດ້ໂອນເງິນມາໃຫ້ລາວ ໂອ້ຍ ຂອບບຸນຂອບຄຸນນຳປ້າວີຫຼາຍໆເນາະ ທີ່ໄດ້ຊ່ວຍເຫຼືອສາວຕິກ ແລ້ວກໍພີ່ນ້ອງເຜົ່າຕອງແຫຼງເນາະ. ເພິ່ນກໍຊື້ເຂົ້າໃຫ້ຈຳນວນ 50 ໂລອີກຕື່ມເນາະ ນອກຈາກເພິ່ນຊື້ເຄື່ອງໃຊ້ໄຟຟ້າ ບັກຫຼາຍຢ່າງ. ໂອ້ ເປັນບຸນເປັນຄຸນແທ້ໆ ໂອ້ ຊາບຊຶ້ງນ້ຳໃຈນຳປ້າວີເນາະ. ສະນັ້ນກໍຂໍໃຫ້ເອື້ອຍນັ້ນຈົ່ງຢູ່ດີມີໄຊເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ ໂອເຄ ສົມມຸດວ່າປາດຖະໜາທຸກປະການເນາະ ເຮັດຫຍັງກໍຂໍໃຫ້ຈະເລີນຍິ່ງໆຂຶ້ນໄປເນາະ. ບ່າວແກ້ວກໍເປັນທີ່ດີໃຈ ທີ່ປ້າວີເພິ່ນໄດ້ຊ່ວຍເຫຼືອພີ່ນ້ອງເຜົ່າຕອງແຫຼງເນາະ ໂດຍສະເພາະກໍຄືສາວຕິກນີ້ແຫຼະ ເພິ່ນກໍເອົາໃຈໃສ່ເປັນພິເສດແດ່ ກໍເປັນບຸນເປັນຄຸນຫຼາຍໆເນາະ. ໂອ້ ເປັນທີ່ດີໃຈແຫຼະ. ຕໍ່ໄປເຮົາກໍຈະອອກໄປຊື້ເຂົ້າ ແລ້ວກໍຊື້ຂະໜົມໃຫ້ບຸນຫຼອດແດ່. ໄປ ເຮົາໄປພົບກັນຕໍ່ນະ ຢູ່ຮ້ານ ບ່ອນຮ້ານຊື້ຂອງຢູ່ຂອງກິນ ຊື້ເຂົ້າພຸ້ນແຫຼະເນາະ. ຈັບຄົນລະອັນເລີຍ. ຕອນນີ້ເຮົາໄປພາກັນອອກໄປນອກ ເບິ່ງເດັກໆກໍໄປນຳ ບຸນມີກັບບຸນຫຼອດ. ໄປດີ ໄປດີ ນະ ປ້າວີໄປຊື້ເຂົ້າໃຫ້ ຊື້ຂະໜົມໃຫ້ແດ່ ສອງອ້າຍນ້ອງນະ. ຫຼອດ ທຸດູ ທຸ ຂອບໃຈເດີລູກ. ອ້າຍຫຼອດ ເດີລູກ ຫຼອດ ທຸເດ້ ຂອບໃຈເດີລູກ. ນາຍມີກໍເຮັດເອົາເດ້ ນະ ບຸນຫຼອດ ນີ້ນະ ເຈົ້າພາບ ເຈົ້າພາບ ຂອບໃຈເດ້ ທຸໆເດ້ ທຸໆເດ້ ຂອບໃຈ ຂອບໃຈເດີ ທຸໆ ຂອບໃຈປ້າວີເດີ ເພິ່ນສ້າງເຮັດເດ້. ແຕ່ເວົ້າບໍ່ເປັນປານນີ້ເນາະ. ເວົ້າບໍ່ເປັນນະ ຮຽນເວົ້າຫາເດ້ ເອີ້ນພໍ່ເອີ້ນແມ່ ປ້າປ້າ ນີ້ ປ້າປ້າ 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 ຕອບດີຂະໜາດກໍປ້າປ້າ. ບຸນມີນະ ບັກແງວນີ້ ແງວ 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 ມີບັກແງວ ລອດ ປ້າປ້າ ປ້າປ້າ ເດ້ ໄດ້ຮັບປ້າປ້າແລ້ວ. ງຽວ ງຽວໜຶ່ງ ປ້າ ປ້າ ມາ ມາ ຕັ້ງມັນອອກແທ້ໆ ງຽວ 2 ບາດເລີຍ ໂອ້ ນີ້ເປັນຕາຊິເມົາລົດຢູ່ບຸນມີນະ. ພົບກັນຢູ່ຮ້ານຄ້າຕໍ່. ມາຮອດກັນແລ້ວ ບັດນີ້ເຮົາຕຽມຕົວຊິໄປຊື້ເຂົ້າຢູ່ຮ້ານຄ້ານີ້ເລີຍ. ສະຕິກ ປ້າວີເພິ່ນຊື້ຝາກມາໃຫ້ເນາະ. ສະບາຍດີ. ເອົາຂະໜົມຍັງບໍ່? ບຸນມີກັບບຸນຫຼອດ. ມີເຂົ້າບໍ່? ມີ. ເອົາ 50 ໂລ. ເຮັດເປົາດຽວກໍໄດ້ນີ້ ບຸນນຳ ຫຼືວ່າສອງເປົາ? ເອົາເປົາດຽວ. ຫານ້ອງແບກຂຶ້ນ. ເອົາມາ ເລືອກເອົາຂະໜົມແມ່ ບຸນມີກັບບຸນຫຼອດນະ. ເອົາກະແລັມບໍ່? ຫວາ? ໄປເບິ່ງກ່ອນ ຢ້ານບໍ່ມີເຂົ້າແຄ່ນີ້. ຄັນຢູ່ນີ້ບໍ່ມີເຂົ້າກໍຊິເອົາພຸ້ນ. ເອົາໄປ ເອົາຂະໜົມເປັບຊີກໍໄດ້. ເອົາກະແລັມເອົາບໍ່? ມີກະແລັມບໍ່ນະ? ເບິ່ງໄຂ່ເບິ່ງດູ. ກິນບໍ່? ຕິດກະແລັມນະ. ໄຂ່ເບິ່ງດູ ໄຂ່ເບິ່ງກະແລັມດູ. ໂດຍ ໂດຍ. ຢູ່ນີ້ບໍ່ມີເນາະ ບໍ່ມີກະແລັມ. ເອົາເປັບຊີເອົາຊັ້ນນະ ເອົາ. ເອົາຂະໜົມ ຊິເອົາ ກິນເດີ. ບຳລຸງແລ້ວມັນຕຸ້ຍເດ້ ມັນຕຸ້ຍເດ້. ຍັງຕິກອະ. ດຽວເພິ່ນເອົາຂະໜົມກ່ອນ. ມື້ແລງກະ 6 ໂມງບໍ່? ອັນນັ້ນເປັນມື້ນະ ຊິບອກນະ. ວັນນີ້ອ້າຍຂີ້ແກ້ວເພິ່ນກ່ອນ. ເອົາແມ່ ເອົາລົດ ເອົາລົດອັນໜຶ່ງ ນ້ອງອັນໜຶ່ງ ໃຫ້ອ້າຍນຳເດ້ ໃຫ້ອ້າຍນຳເດ້. ເອົາເປັບຊີ ເປັບຊີ. ບຸນຫຼອດເອົາຕົວໃດ? ມັນຫຍັງນີ້ນະ? ນ້ຳສົ້ມເກາະ ຄືວ່າໄປເອົາສະປອນເຊີໃຫ້ລູກຊັ້ນດອກ. ເອົາໄໝ? ເອົາເລີຍ. ລິກໄດ້ເລີຍ. ໂອ້ ລິກໄດ້ໄດ້. ຂະໜົມເອົາບໍ່? ອັນນີ້ເອົາບໍ່? ເອົາເທົ່ານີ້ບໍ່? ຂະໜົມພຸ້ນກໍມີອະ. ຮະ? ມີແລ້ວ. ມີແລ້ວ ໄປຈັກເອົາອີກ. ເອົາໄປ. ຕົວຊີມເຮົາຍັງຫຼາຍຢູ່ເດ້ເນາະ. ເດ້ນີ້ ອັນໜຶ່ງ ອັນນັ້ນນ້ຳຕິກກ່ອນ. ເອົາມາໃຫ້ອ້າຍໜຶ່ງເດີຫວາ. ເອົາຂຶ້ນ ເອົາໂອອິຊິນະ. ສີດຳໜຶ່ງ. ສີດຳກໍໄດ້. ບໍ່ຢູ່ເຮືອນ. ມາ ໄລ່ເງິນປະເນຍ? ຈ່າຍເງິນກ່ອນທຸກຄົນ ແລ້ວເຮົາໄປຊື້ເຂົ້າຕໍ່. ຢູ່ນີ້ບໍ່ມີເຂົ້າ. ຖົງມື ຄອມຟອດເດ້. ເອົາເສັ້ນໜຶ່ງນີ້ນະ. ໂອ້ ຍາວແທ້. ຍາວ. ຄັນເປັນອັນນີ້ເທົ່າໃດນີ້ນະ? ມື້ນັ້ນນະ 40 ພັນ ມີຊາວ ມີ ມາ ເອົາເລີຍ ເອົາເລີຍ ເອົາໝົດນີ້ແຫຼະ. ເດີ ໃຫ້ ອັນນີ້ຖົງມືເດ້ ຊິຈ່າຍເນາະ. ໂອ້ ຖົງມືນີ້ເທົ່າໃດ? ຖົງມືນີ້ 10 ພັນ ເປັນ 50. 50 ເອົາ ເຮັດຄົນລະບ່ວງເອົາ. ພັດທະນາເກີນ. ສຸດຍອດ ສະຕິກ ສົມຊື່ເປັນລູກຫຼານຂອງ ໄປເສຍຫຍ້າມື້ດຽວນີ້ຊະ ມື້ດຽວ ໄປຊຸມື້ເດ້ປະເດີ ໃສ່ເຂົ້າຊຸມື້. 60 ບໍ່ 70 ບໍ່ 75. ໄດ້ຄອມຟອດກັບຖົງມື ໄປຖົງມືເສຍຫຍ້າບາດນີ້ນະ ໄປຄີມແດ່. ໂອ້ຍ ທັງໜ້າຂາວທັງເສຍແລ້ວປະເນຍ. ໃສ່ຄີມນາງລີອີກບໍ່? ເອົາລະ ຢ້ານກະແດກຜູ້ສາວລີເພິ່ນວ່າ. ອັນນີ້ 60 ບໍ່ ເພີ່ມ ເພີ່ມ ເພີ່ມ. ມັນຄືວ່າອອກຫຼາຍແທ້ ໂອ້ຍ 60 ລ້ານ. ບໍ່ມີເງິນໃຫ້ເດ້. ໂອນບໍ່ອອກບໍ່ໄດ້ດອກ. ຈ່າຍແລ້ວ ຈ່າຍແລ້ວ. ມື້ນີ້ກໍພາສີບໍ່ພຽງພໍຊັ້ນດອກ. ໄປ ໄປ ເອົາໄດ້ລຸງ ຊິເຂົ້າໄດ້ ເຂົ້າເທົ່າໃດ? ໄປຫານັ້ນບໍ່ມີເດ້ ເຂົ້າຮອດ 50 ໂລບໍ່? ເທົ່າໃດກໍ 8 ແສນ 7 ແສນຫ້າກໍບໍ່ໄດ້ນີ້. 8 ແສນ ເອົາ ຮອດແລ້ວຕິ 50 ໂລແລ້ວຕິ. ຮອດແລ້ວບໍ່ 50 ໂລແລ້ວເນາະ. ເອົາບໍ່ນຳຍົກໃຫ້ເອົາ. ໂອ້ໂຫ ເດ້ ແຕ່ກີ້ແບກຂຶ້ນໄປປ່າ ບັດນີ້ຍັງແບກຄືເກົ່າຢູ່ຫວາ. ໂອ້ ມັນດຶງແບກ ດຶງແບກແຕ່ຕົ້ນນະ ແຕ່ແບກໄກປານໃດບໍ່ໄດ້ເນາະ ປະໂຫຍດເນາະ. ບໍ່ໄດ້ແລ້ວ ໂອ້ ຍອມເລີຍ. ບໍ່ກິນກໍບໍ່ກິນເລີຍຕິ ບັດນີ້ນະ. ບໍ່ກິນກໍບໍ່ກິນແຫຼະ. ຈ່າຍເງິນກ່ອນ QR ເດີ. ໃຊ່ ຮ້ານຂາຍເຄື່ອງຍ່ອຍນາງນ້ອຍ 800,000 ເນາະ ບໍ່ຫຼຸດນີ້. ໄດ້ເງິນ 1,000 ກີບ ຊື້ເຂົ້າ 2 ກິໂລ ແລ້ວລື່ນນ້ຳມັນໜ້ອຍໜຶ່ງ ນ້ຳມັນໄດ້ 800. ຂອບໃຈຫຼາຍໆ. ໄດ້ ໄປ ຮຽບຮ້ອຍເນາະ 800,000 ກີບ ປະມານພັນຫຼາຍເຕີບເນາະ 3,400 ບາດ. ເອົາ ໂອເຄ ຂອບໃຈ. ສາວລີເດ້ ສະຕິກເບິ່ງໜ້າເບິ່ງຕາສາວລີ ເບິ່ງເອົາໄຫຼບົວ. ໂອ້ ວ່າຫາສາວລີເດ້. ບໍ່ຢາກໃສ່ຄຣີມ. ບໍ່ຢາກໃສ່ຄຣີມຄືກັນເລີຍ. ເອົາຄຣີມ ເມື່ອກີ້ຊື້ຄຣີມກໍບໍ່ຍອມຊື້ຄຣີມຄືສາວລີອີກ. ມັນວ່າມັກໄຫຼບົວ ບໍ່ເອົາ. ໂອ້ ອັນນີ້ເລີຍຈະດີເນາະ ເປັນບຸນເນາະ ຕົວນີ້ເນາະ ສຳລັບທີ່ເປັນລູກຫຼານຂອງອັນກາວີ. ດຽວເຂົາລະກໍຊິຍົກໄປຕໍ່. ໂອ້ ວິວກຳລັງດີ. ໂອ້ ມາຮອດເຮືອນລະເຂົານະ. ອ້າວ ພີ່ຢູ່ຫັ້ນຊະບັດນີ້. ພໍລະ ພໍລະ ຕຶ້ງກໍໄດ້ ໄດ້ແລ້ວແຫຼະ ໄດ້ແລ້ວແຫຼະ. ໃຫ້ບຸນນຳແບກໃຫ້ເອົາ ບ່າວເກແບກບໍ່ໄຫວ. ບຸນນຳລາວແຂງແຮງດີເດ້. ດຽວຫາບຸນນຳແບກໃຫ້ຕື່ມ. ເອົ້າ ຢ່າຟ້າວເປີດເພງແມ. ເອົາ ຢ່າເຂົ້າໄປ ໄປເລີຍ. ເອົາໝໍ້ເອົາ ມັນຕັດແຊກເອົາ. ເພິ່ນພາຢູ່ເຮືອນຢູ່ ເຄີຍໄລ່ຢູ່ ຍັງຄັນມາຢູ່ພີ້ລະ. ເປັນຕາມ່ວນຢູ່ນີ້. ໂອ້ ສະໄລ ມາໄລເປີດເພງແຮງ. ໂອ້ ນີ້ ເບິ່ງເອົາ ເອົາມາເບິ່ງດູ ອັນນັ້ນນະ ຄຣີມນະ ຄຣີມກັບນັ້ນນະ ຖ່າຍໄປພີ່ເບິ່ງ ຄຣີມຄອນຟອບ. ໂອ້ຍ ແມ່ນຫຍັງ? ອໍ ລືມແທ້ ລືມວ່າ ລືມຫຍັງ? ລືມຊື້ປາດຸກ. ຢູ່ຫັ້ນບໍ່ມີປາດຸກຕິ? ໃຫ້ນຳ ດຽວໄປຊື້ໃໝ່ເດີເພິ່ນ ເອົາລົດຈັກໄປຊື້. ວ້າ ລືມປາດຸກ. ບັດອັນຕິກຊັ້ນຈື່ແຕ່ກາເຟ. ກາເຟຊັ້ນຈື່ ກັບບັດ. ນີ້ ຊື້ອັນຄຣີມແດ່ ຫາສະຕິກແດ່ ແລ້ວກະຄອມຟອດຕື່ມໃຫ້ເພິ່ນຊື້ຄຣີມ ປາວີເພິ່ນຊື້ໃຫ້. ບຸນຫຼອດໃຫ້ກິນແຕ່ອັນນັ້ນ ກະແລັມເພິ່ນບໍ່ກິນວ່າຊັ້ນ. ກະແລັມແທ້ນ້ອງແກເບິ່ງບໍ່ມີ. ບໍ່ມີກະແລັມເນາະ. ອັນນີ້ເນາະ. ໂອ້ ເບິ່ງບຸນນຳພຸ້ນນະ. ຍັງແຂງແຮງເໝືອນເດີມ. 50 ກິໂລນະ. ໂອ້ ເອົາໄວ້ຊະນ້ອງ. ໄວ້ຫັ້ນນະ. ໂອ້ ຊິບໍ່ຖືກຝົນເນາະ. ເຂົາບຸນນຳ ເຂົາໄດ້ບຸນນຳແບກມາໃຫ້ເລີຍ ເຂົາຈະ 50 ໂລ. ຂອບຄຸນເດີ ຂອບຄຸນເດີ ເອື້ອຍວີເນາະ ທາງພີ່ວີ ຂອບຄຸນຫຼາຍໆ. ເຂົາມາຮອດແລ້ວ. ຝາກໃຫ້ສະຕິກນີ້. ໂອ້ ບຸນຫຼອດ ເຮີ້ຍ ໄດ້ຂະໜົມເດ້ ໄດ້ ເຂົ້າກິນກໍມີ ເປັບຊີເດ້ ທີວີເບິ່ງກໍມີ. ໂອ້ ຄັກແລ້ວ ເຂົາໄວ້ຫັ້ນ. ປາໂທ້ ອັນນັ້ນມີຕົວມັດບໍ່ ບຸນນຳ? ໂທລະທັດອາດຈະລົມພັດນະ. ນັ້ນເຂັມ. ໂອ້ຍ ກິນຫຍັງ? ຄຣີມນັ້ນ ຄຣີມ ນີ້ເພິ່ນຊື້ຄຣີມ. ລາວພັດກໍບໍ່ແມ່ນຫຍັງດອກ ແຕ່ວ່າມື້ອື່ນເຂົາຊິເອົາອັນ ຄັນເຮົາມີ ໃຊ່ລະ ເຂົາມາໃສ່ລະ ໄຟກໍ ນີ້ຢູ່. ເຕັມບໍ່ແບບນີ້ນະ? ບໍ່ ບໍ່ເຕັມເລີຍ. ຄັນເຕັມນະເປັນແນວໃດ? ມັນເຕັມມັນຈະຮ້ອງຕີດໆໆໆຜູ້ດຽວ. ຕິກກໍຮູ້ຕິຄັນເຕັມນະ. ອັນນີ້ບໍ່ເຕັມນະ. ເຕັມມັນຮ້ອງເນາະ. ຮ້ອງ. ໝົດມັນກໍຮ້ອງ. ໝົດກໍຮ້ອງ. ໂທ້ ຖືວ່າຕ້ອງຂອບບຸນຂອບຄຸນນຳປ້າວີຫຼາຍໆ ແລ້ວປ້າຕິກ ເອົາ ຕິກຂອບໃຈປ້າວີກ່ອນກັບອ້າຍຫຼອດ. ອ້າຍຫຼອດມາ ຂອບໃຈກ່ອນ ຂອບໃຈກ່ອນ ຂອບໃຈເດີ ຂອບໃຈເດີປ້າວີ. ຂອບໃຈປ້າວີຫຼາຍໆນີ້ ປ້າກະຊ່າງເຮັດ ທີ່ໄດ້ຊ່ວຍສາວຕິກເນາະ ກໍຄືຊື້ເຂົ້າແດ່ ແລ້ວກະມີຊື້ຄຣີມຫັ້ນ ຄຣີມໜ້າຂາວເພິ່ນສອງອັນ ແລ້ວກະມາຫຍັງ ຄອມຟອດ ຊັກເຄື່ອງຫອມຕື່ມ. ກະແລັມແທ້ບໍ່ມີ ເພິ່ນໄປຊື້ອັນນ່າ ເປັບຊີກັບນ້ຳສົ້ມດີໂດໃຫ້ເພິ່ນ ແລ້ວກໍໄດ້ເຂົ້າມາ 50 ໂລ. ໂດຍ. ຕ້ອງຂອບບຸນຂອບຄຸນນຳປ້າວີຫຼາຍເນາະ ຂໍໃຫ້ເອື້ອຍນັ້ນຈົ່ງມີສຸຂະພາບແຂງແຮງ ປະສົບຜົນສຳເລັດທຸກວຽກງານເນາະ ເຮັດສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ ເຮັດອັນໃດຂໍຂຶ້ນໃຫ້ເກີນເນາະ ເຮັດຫຍັງກໍຂໍຈະເລີນກ້າວໜ້າຍິ່ງໆຂຶ້ນເນາະ ຢ່າເຈັບຢ່າຈົນ ສຸຂະພາບແຂງແຮງຕະຫຼອດໄປເນາະ. ນີ້ກໍຕົວແທນຂອງພີ່ນ້ອງເຜົ່າຕອງເຫຼືອງ ກໍຄືສາວຕິກ ຕ້ອງຂອບບຸນຂອບຄຸນພີ່ວີເນາະ ຫຼາຍໆ ທີ່ໄດ້ຊ່ວຍສາວຕິກຕະຫຼອດມາ ບໍ່ວ່າຈະເປັນໂທລະທັດ ພັດລົມ ຕູ້ເສື້ອຜ້າ ເຂົ້າສານອາຫານແຫ້ງ ໂອ້ ຄົບໝົດ ໄດ້ຢູ່ທຸກຢ່າງເດ້ ສາວຕິກກໍບັດນີ້ກໍໝັ່ນເດີ ໄປເຮັດວຽກຊ່ອຍເຂົາເຈົ້າ ແລ້ວກະຄັນນັ້ນກະມື້ນີ້ນີ້ກະມ້ຽນກອງຕະລ່າງຫັ້ນ ແລ້ວກະເອົາເຄື່ອງຄົວຂຶ້ນມາ ແລ້ວກະມາເຮັດເຕົາໄຟດັງຢູ່ພີ້ເດີ ແລ້ວຫາຟືນມາໄວ້ແດ່ ແລ້ວອະນາໄມເຮືອນ ເທົ່ານັ້ນແຫຼະ ເພິ່ນກະບໍ່ວ່າຫຍັງຫຼາຍດອກ ໃຫ້ສາວຕິກສ້າງຊອກຢູ່ຊອກກິນ ຊອກຜັກຫຍັງມາແກງແດ່ເນາະ ມີອັນກິນໄປນຳ ປ້ອນເຂົ້າລູກ. ຕິກເດີ ອັນເຮືອນອ້າຍລຸ່ມມັນເຮືອນບໍ່ງາມຫຼາຍ ບໍ່ຢາກເອົາໄວ້ ຢາກໄວ້ເຮືອນງາມ. ຝາກໃຫ້ແມ່ອ້າຍ. ຝາກໃຫ້ແມ່ອ້າຍເດ້ ທີ່ຈິງໄປພີ້ຄັກດີເດ້ ບຸນນຳເນາະ. ມັນກໍບໍ່ມີອັນບໍ່ໄມ້ຕົກອີກເນາະ. ເດ້ ມັນກໍຮົ່ມເຮືອນ ໂອ້ ຊິໄດ້ມາຈອດອັນນີ້ແທ້ ໂອ້. ຫຼາຍບໍ່ດີເອົາໄປສູ່ສະກອງຕະລ່າງເດ້. ແນ່ ມາຈຸອັນນີ້ເລີຍ. ຈຸເອົາກົ້ນຈຸໄປຫັ້ນໄວ້ກໍດີ. ໂອ້ ມີລົດງາມ. ວ້າ ມີລົດເປັນຄັນຈຸເນາະ. ຄົບເລີຍເນາະ. ພຸ້ນນະ ຂ້າງຫຼັງສອງຄັນພຸ້ນນະ. ຂອບໃຈນຳບຸນນຳເດີ ໂອ້ ແບກເຂົ້າມາຫາເດີ. ຂອບໃຈເອື້ອຍວີເດີ ຂອບໃຈຫຼາຍ. ໂອ້ ດີໃຈພີ່ນ້ອງເອີຍເນາະ ຖືວ່າມົມໄປຫຼາຍອາທິດເຕີບເດ້ນີ້ນະ. ແມ່ນແຫຼະ. ຄັນເປັນຜູ້ດຽວນີ້ກຸ້ມເປັນ 2 ເດືອນພຸ້ນແຫຼະ ຄັນຄອບຄົວດຽວ. ສາວຕິກໃຫ້ຕົວແຮງ. ອັນນີ້ແຫຼະ ຊິບໍ່ໄດ້ແບ່ງໄປໃສແຫຼະ ເອົາໄວ້ໃຫ້ສາວຕິກ ເພາະວ່າຕົວນັ້ນແລ້ວກໍແບ່ງໄວ້ພຸ້ນຕ່າງຫາກ. ເອົາໄວ້ຕົວນັ້ນຕ່າງຫາກ ສາວຕິກມີແຕ່ເກັບໄວ້. ເພາະວ່າເຮືອນຄົວເພິ່ນກໍເລີ່ມມີແລ້ວເດ້ ຈຸດນີ້ກະເນາະ ຕິກເນາະ. ຊອກຄົວມາໜຶ້ງເຂົ້າສູ່ກິນເນາະ ໃຫ້ກິນຄົວກິນຊ່ວຍກັນ. ເອົາຊັ້ນກະ ຄັນບໍ່ເອົາຜົວແລ້ວກະໜຶ້ງຜູ້ດຽວກິນຜູ້ດຽວເນາະ. ຊ່າງບໍ່? ໜຶ້ງຜູ້ດຽວກິນຜູ້ດຽວເດີ. ມີແຕ່ເຮັດມານັ້ນ ລາວຍ້າຍເຄື່ອງຂຶ້ນມາພີ້ເດີ. ພີ້ອ້າຍມາສຸດໜ້າລາວ ເພາະວ່າບໍ່ທັນແລ້ວດີເທື່ອ ມັນກໍກວາດອອກມາແລ້ວ ເຄື່ອງຖ້ວຍໝໍ້ຫຍັງຢູ່ຫັ້ນ. ປ້າ ກິນເປັບຊີ ເດີ ມາຢູ່ຫັ້ນ. ໄປ ມີແຕ່ຕອນເນາະ ເພິ່ນວາງມື້ເຊົ້ານີ້ ເພິ່ນກໍໄປເສຍຫຍ້າຊ່ອຍເຂົາເຈົ້າມາແລ້ວເນາະ ແລ້ວກໍພາກັນໄປຊື້ເຂົ້າ ແລ້ວຕອນແລງລາວ ຫຼັງຈາກເຂົ້າມາແລ້ວ ນ້ອງໄປຊ່ອຍເຂົາຕື່ມເດີ ເອົາບຸນຫຼອດເອົາໄວ້ນຳອັນນ່າ ໃຫ້ເຮົາມີຫັ້ນ ໄປຊ່ອຍເຂົາ ມັນຫຼາຍຄົນ ຊ່ອຍກັນເນາະ ເນາະ ຢູ່ລາຫຼາຍໆໜຶ່ງ ເຂົາອີວ່າໃຫ້ອາຍເຂົາເດີ ເຮົາຕ້ອງໝັ່ນ ເປັນຄົນໝັ່ນ ນີ້ເລີ່ມພັດທະນາໄປໄດ້ແລ້ວເດ້ ສາວຕິກກໍໄດ້. ແມ່ນລູກເນາະ ມັນກໍມີໝົດລະລູກ. ເດ້ ເຈາະແລ້ວບໍ່ກິນເດ້. ໝົດນີ້ ເຂົາອອກກໍໄດ້ ເອົາໄປຕາກແດດໄວ້ກ່ອນ ຕາກແດດໄວ້ໃຫ້ໝົດອອກໄປແລ້ວກິນໄດ້ຢູ່ດອກ. ມີໝົດ. ເສຍດາຍມັນ. ຕາກໄວ້ນີ້ກ່ອນ. ສຳລັບຄລິບນີ້ກໍຊິຂໍລາໄປກ່ອນເນາະ ບຸນຫຼອດ ບາຍບາຍເດ້ ບາຍບາຍເດ້. ເອົາແກະຕົວມາໄປ ແກະຕົວຫົກມາເອົາ ຂະໜົມບັກກະຫຼາຍເດ້ ເອົາມາໃຫ້ນັ້ນ ຢ່າບໍ່ໝົດງ່າຍໆດອກ. ນັ້ນໆໆ ນີ້ບຸນຫຼອດ ເອົານີ້. ເຂົ້ານັ້ນ ປະນີ້ ໂອ້ ຕາແຫ້ງກິນ ບໍ່ຢາກມາ ມາເອງກິນເອງເດີຕິກເດີ ມາລະໜຶ້ງເອງ. ເອົາ ລາໄປກ່ອນ ສະບາຍດີ.